ບັນຍາກາດຍາມຄ່ຳພີ່ນ້ອງ. ນີ້ ອັນນີ້ເປັນທ່າເຮືອນາກະສັງເດ້ທຸກຄົນເດ້ ເຫັນບໍ່? ທ່າເຮືອນາກະສັງເນາະ. ບ່າວແມັກມາສົ່ງລູກຄ້າ ພີ່ນ້ອງເພິ່ນມາ ເພິ່ນມາຢາມພີ່ນ້ອງເພິ່ນຢູ່ນີ້ ນີ້ ຮອບຄ່ຳ. ລູກຄ້າເພິ່ນເໝົາມາແຕ່ບ້ານດອນເດັກໄຟ ເພິ່ນມາສ້າງຄອບຄົວຢູ່ທີ່ດອນແຮດ ແມ່ກໍເລີຍມາສົ່ງ. ມື້ນີ້ກໍຖືວ່າສອງຮອບພີ່ນ້ອງ ເພາະວ່າຕອນເຊົ້າກໍໄດ້ໄປສົ່ງເພິ່ນຢູ່ທີ່ເມືອງໂຂງຮອບໜຶ່ງ ສົ່ງຢູ່ເມືອງໂຂງ ເປັນພີ່ນ້ອງບ້ານດອນເທົາ ເພິ່ນຊິເມືອໄທ ແຕ່ວ່າເພິ່ນມາບໍ່ທັນລົດໂດຍສານ ເພິ່ນກໍໄດ້ໃຫ້ໄປສົ່ງຢູ່ຫັ້ນ. ອັນນີ້ກໍຮອບແລງເນາະ ເອົາມາສົ່ງ. ສຳລັບຄົນໃດສົນໃຈເບີສາມລໍ້ກໍນີ້ເດີ ບ່າວແມັກຂຶ້ນໄວ້ໃນໜ້າຈໍເດີພີ່ນ້ອງ ຕິດຕໍ່ໄດ້ຕະຫຼອດເນາະ ຫຼືຊິໂທຈອງລ່ວງໜ້າໄວ້ກໍໄດ້ ບາງທີມີວຽກຈຳເປັນເນາະ. ເອົາ ທຸກຄົນເອົາເທົ່ານີ້ກ່ອນ ຂັບລົດກ່ອນ.